ມື້ນີ້ພາທີມງານມາຍ້າຍແອເນາະ. ອັນນີ້ແມ່ນແອຍີ່ຫໍ້ຊິໂກ້. ຕອນນີ້ແມ່ນຂັ້ນຕອນລອກນ້ຳຢາໂດຍຊ່າງບຸນ. ລ້າງແລ້ວເຮົາກໍຈະໄດ້ລ້າງອະນາໄມກ່ອນຕິດຕັ້ງໃຫ້ລູກຄ້າ. ຕອນນີ້ຂັ້ນຕອນອະນາໄມລ້າງກ່ອນຕິດຕັ້ງເນາະ, ຫຼັງຈາກເຮົາມ້າງມາແລ້ວ ທີມງານກຳລັງລ້າງ ລ້າງອະນາໄມຮຽບຮ້ອຍ ດຽວເຮົາຈະໄປຕິດຕັ້ງ. ກົບມັນກໍຖູໆເດີ້ ໃຫ້ມັນຂາວໜ້ອຍໜຶ່ງ. ດຽວເຮົາລ້າງແລ້ວ ເຮົາຊິປະກອບ ແລ້ວກໍກຽມພ້ອມຕິດຕັ້ງເລີຍ. ຂັ້ນຕອນນີ້ແມ່ນຂັ້ນຕອນຕິດແຜງເຢັນເນາະ. ກ່ອນອື່ນມັນກໍຕ້ອງຕິດເທມເພດຊະກ່ອນ. ໄດ້ແລ້ວ ໄດ້ແລ້ວ ມັນຊອດທາງຫຼັງໄດ໋. ເອີ ມາແລ້ວ. ລູກນອນໃສ່. ນີ້ເຮົາໃສ່ເທມເພດ ແລ້ວກໍຈະເປັນຂັ້ນຕອນເອົາແຜງເຢັນໃສ່. ໂອ້ ຂໍໂທດຫຼາຍໆ ບໍ່ມີເວລາຖ່າຍເນາະ ຕັດຂັ້ນຕອນເລີຍ. ໂຕນີ້ຈັບແຜງຮ້ອນຮຽບຮ້ອຍ. ພໍດີໃສ່ລາງເກົ່າເພິ່ນ. ນີ້ກຳລັງແວັກອາກາດເນາະ. ຈາກແວັກອາກາດຮຽບຮ້ອຍແລ້ວ ເພິ່ນກໍຈະປ່ອຍນ້ຳຢາ ແລ້ວກໍທົດສອບສົ່ງງານ. ຫຼັງຈາກເຮົາໃສ່ແຜງຮ້ອນແລ້ວ ເຮົາກໍມາຕໍ່ໄຟເຂົ້າແຜງເຢັນເລີຍ. ເມື່ອກີ້ຕອນເອົາແຜງເຢັນຂຶ້ນລືມຖ່າຍໃຫ້ເບິ່ງ ກໍບໍ່ເປັນຫຍັງ ຂ້າມຂັ້ນຕອນໜ້ອຍໜຶ່ງ. ຕໍ່ໄຟຮຽບຮ້ອຍ ເປີດແອຮຽບຮ້ອຍ. ອົງສາ 25 21 ລົງກັນນະ. ດຽວເຮົາຊິໄປເບິ່ງເກຢູ່ດ້ານນອກກັນ. ເອົາກະໄດອອກມາເລີຍ. ຕອນນີ້ຄອມບໍ່ທັນແລ່ນເນາະ ເບິ່ງ ຖ້າເບິ່ງອີກຈັກໜ້ອຍ 3 ນາທີຄອມຈຶ່ງແລ່ນ. ຕອນນີ້ເຮົາເບິ່ງນ້ຳຢາ ນ້ຳຢາ 130 ພໍດີລະ ມີແຕ່ຖອດເກັບປົດເລີຍ ຮຽບຮ້ອຍ. ສົ່ງງານກັບບ້ານ.